ຟ້າລົມ ໄດ້ທ່າແລ້ວເດ້ ຕ້ອງໄດ້ເຮັດໃຫ້ມັນ ວ່າມັນຊິລະເບີດບໍ່? ນ້ຳມັນຢູ່ຖັງ. ລົດນີ້ຍັງຂີ່ໄດ້ໃຊ້ງານປົກກະຕິ ແລ້ວກະເຮົາຊິໄດ້ຈູດມື້ນີ້ ຕາມທີ່ເຮົາໄດ້ຕົກລົງກັນວ່າ ຖ້າວ່າຄົບ 300 ເມັດ ເຮົາຊິຈູດລົດຄັນນີ້. ນັ້ນເດ້ ມານີ້ເນາະ ເອົາ ລາດນ້ຳມັນກ່ອນ ຟ້າລົມ. ແມ່ນອີ່ຫຼີ ແມ່ນອີ່ຫຼີ ເກືອບຕາຍ. ເຫັນບໍ່ ນ້ຳມັນເນາະ ໜຶ່ງ ສອງ ສາມ ໂຢ ສະບາຍດີ ພົບກັບຂ້າພະເຈົ້າ ເຕີດ ສຳນັກເຕົາ ຂ້າພະເຈົ້າ ມຸດ ສຳນັກເຕົາ. ຕາມທີ່ເຮົາຕົກລົງເນາະ ແມ່ນລະ ເຮົາຈະຈູດລົດ ຖ້າເຖິງ 300 ຄອມເມັນ ແຕ່ບັດນີ້ມັນກາຍແລ້ວເນາະ ກຳລັງຊິລາດນ້ຳມັນເນາະ. ໂອ້ໂຫ ໂອ້ ໄອ້ພຸດຊິຈູດໃຫ້ເຂົາຊະ. ບໍ່ ໄດ້ທ່າແລ້ວ ເອົາປຽກໆເລີຍ. ຂາຍຕໍ່ ເຂົາຢາກໄດ້ຢູ່. ໄດ້ທ່າແລ້ວເດ້ ຕ້ອງໄດ້ເຮັດໃຫ້ມັນ ສົມເປັນພະເອກຢູ່ເນາະ. ຕ້ອງມີສັດຈະພະເອກ. ມີສັດຈະ. ອັນນີ້ ຕິດແລ້ວ ຕິດແລ້ວ. ມັນຊິບໍ່ລະເບີດຫວາ? ບໍ່ແນ່ໃຈຄືກັນ. ເອົ້າ ຄັກແນ່ເດ້ຊັ້ນນະ. ບາງເທື່ອກໍຊິລະເບີດແລ້ວ ນ້ຳມັນ. ຖືວ່າສ່ຽງໆຢູ່ ບໍ່ຮູ້ວ່າມັນຊິລະເບີດບໍ່. ນ້ຳມັນຢູ່ຖັງກໍມີເດ້. ມັນມີນ້ຳມັນຢູ່ໃນຖັງ ເຮົາລອງເບິ່ງໄປພ້ອມກັນ. ເຫັນບໍ່ຄວັນນີ້? ໂອ້ ພຸ້ນ ຄວັນຂຶ້ນໄປ.